ພິທີວາງສີລາລຶກໂຄງການເຮືອນຄົວໃຫ້ໂຮງຮຽນມັດທະຍົມກິນນອນເຜົ່າລະໂກ ຫຼື ກຸ່ມບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດ ແລະ ໂຄງການເຮືອນໃສ່ໃຈທີ່ຊາຍແດນລາວຫວຽດນາມໃຫ້ນາງ ປຸງມະນີ. ພິທີຈັດຂຶ້ນໃນວັນທີ 22 ທັນວາທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ສະຫວັນໄຊ ອາໄສ ຮັກສາການເຈົ້າເມືອງເຊໂປນ, ທ່ານ ຄູນພະຈັນ ສົມເພັດ ຫົວໜ້າກຸ່ມບ້ານລະໂກ, ທ່ານ ໂຮ ວັນເຕີມ ປະທານກຳມະການປົກຄອງຕາແສງເຮືອງເລີບ, ພັນຕີ ໂຍ ຮືກົນ ຮອງຫົວໜ້າການເມືອງທະຫານຊາຍແດນເຮືອງເລີບ ພ້ອມດ້ວຍຄູອາຈານ, ພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ. ທ່ານ ສະຫວັນໄຊ ອາໄສ ກໍໄດ້ກ່າວຮັບຄະນະປົກຄອງຕາແສງ, ຄະນະພັກບັນຊາທະຫານຊາຍແດນເຮືອງເລີບ ດ້ວຍໄມຕີຈິດມິດຕະພາບທີ່ຊົມຊື່ນຢ່າງຍິ່ງ ທີ່ໃຫ້ທຶນການຊ່ວຍເຫຼືອໃນການສ້າງເຮືອນຄົວໃຫ້ໂຮງຮຽນມັດທະຍົມຕົ້ນກິນນອນຊົນເຜົ່າລະໂກໃນຄັ້ງນີ້ ເພື່ອຍົກສູງຄວາມສຳຄັນ ແລະ ເພື່ອຮັດແໜ້ນຄວາມສາມັກຄີທີ່ມີມູນເຊື້ອອັນຍາວນານລະຫວ່າງສອງຜູ້ນຳພັກລັດ ກໍຄືສອງຊາດ ເວົ້າລວມເວົ້າສະເພາະ ລະຫວ່າງກຸ່ມລະໂກກັບຕາແສງເຮືອງເລີບ ເພື່ອຮັດແໜ້ນສາຍພົວພັນຄວາມສາມັກຄີອັນບໍລິສຸດຜຸດຜ່ອງ ທີ່ຫາໄດ້ຍາກ ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດ, ເຊິ່ງປະທານ ໂຮຈິມິນ ແລະ ປະທານ ໄກສອນ ພົມວິຫານ ໄດ້ຢືນຢັນວ່າ ການພົວພັນແບບພິເສດທີ່ສືບເນື່ອງມາຈາກມູນເຊື້ອແຫ່ງຄວາມສາມັກຄີຊ່ວຍເຫຼືອຮ່ວມມືທີ່ມີມາແຕ່ດົນນານ ແລະ ສືບຕໍ່ຮ່ວມມືກັນຢ່າງຮອບດ້ານ ໃຫ້ມີຄວາມຈະເລີນງອກງາມຍິ່ງໆຂຶ້ນໄປ. ນອກຈາກນີ້ແລ້ວ, ເພິ່ນຍັງຊ່ວຍເຫຼືອຄອບຄົວນາງ ປຸງມະນີ ໃນການປຸກເຮືອນໃຫ້ ເພາະເປັນຄອບຄົວທຸກຍາກ ຢູ່ບ້ານອາວຽນ ເມືອງເຊໂປນ ແຂວງສະຫວັນນະເຂດ ແລະ ລວມມູນຄ່າທັງໝົດທັງສອງໂຄງການແມ່ນ 350 ລ້ານດົງ.